ພະທຳປະຈຳວັນຂອງພະເຈົ້າ. ໃນຕອນຕົ້ນ, ຫຼັງຈາກການເນລະມິດສ້າງມະນຸດສາດ, ຄົນອິດສະຣາເອນ ຄືຜູ້ທີ່ໄດ້ເຮັດໜ້າທີ່ພື້ນຖານໃນພາລະກິດຂອງພະເຈົ້າ. ທົ່ວອິດສະຣາເອນເປັນຖານສຳລັບພາລະກິດຂອງພະເຢໂຮວາເທິງແຜ່ນດິນໂລກ. ພາລະກິດຂອງພະເຢໂຮວາແມ່ນເພື່ອນຳພາ ແລະ ລ້ຽງດູມະນຸດໂດຍກົງ, ໂດຍການສ້າງຕັ້ງພະບັນຍັດ ເພື່ອໃຫ້ມະນຸດສາມາດມີຊີວິດປົກກະຕິ ແລະ ບູຊາພະເຢໂຮວາໃນລັກສະນະແບບທົ່ວໄປຢູ່ໃນແຜ່ນດິນໂລກ. ພະເຈົ້າໃນຍຸກພະບັນຍັດບໍ່ສາມາດເບິ່ງເຫັນ ຫຼື ສຳຜັດໄດ້ໂດຍມະນຸດ. ເພາະສິ່ງທີ່ພະອົງເຮັດແມ່ນພຽງແຕ່ນຳພາຜູ້ຄົນຕົ້ນເດີມສຸດ ທີ່ຖືກຊາຕານເຮັດໃຫ້ເສື່ອມຊາມ, ສັ່ງສອນ ແລະ ລ້ຽງດູພວກເຂົາ. ພະທຳຂອງພະອົງປະກອບມີພຽງແຕ່ຂໍ້ບັນຍັດ, ກົດເກນ ແລະ ຄວາມຮູ້ທົ່ວໄປກ່ຽວກັບພຶດຕິກຳຂອງມະນຸດ ແລະ ບໍ່ໄດ້ຈັດຄວາມຈິງກ່ຽວກັບຊີວິດໃຫ້ພວກເຂົາ. ຄົນອິດສະຣາເອນທີ່ຢູ່ພາຍໃຕ້ການນຳພາຂອງພະອົງ ບໍ່ໄດ້ຖືກຊາຕານເຮັດໃຫ້ເສື່ອມຊາມຢ່າງເລິກເຊິ່ງ. ພາລະກິດຂອງພະອົງກ່ຽວກັບກົດບັນຍັດ ແມ່ນພຽງຂັ້ນຕອນທຳອິດໃນພາລະກິດຂອງຄວາມຫຼອດພົ້ນ, ເຊິ່ງເປັນຈຸດເລີ່ມຕົ້ນໃນພາລະກິດຂອງຄວາມຫຼອດພົ້ນ ແລະ ບໍ່ໄດ້ກ່ຽວຂ້ອງກັບການປ່ຽນແປງໃນຊີວິດ, ອຸປະນິໄສຂອງມະນຸດເລີຍ. ເພາະສະນັ້ນ, ໃນເບື້ອງຕົ້ນຂອງພາລະກິດແຫ່ງຄວາມຫຼອດພົ້ນ, ພະອົງບໍ່ຈຳເປັນຕ້ອງຮັບເອົາເນື້ອໜັງ ເພື່ອປະຕິບັດພາລະກິດຂອງພະອົງໃນດິນແດນອິດສະຣາເອນ. ນີ້ຄືເຫດຜົນທີ່ພະອົງຕ້ອງການມີວິທີການ, ເຊິ່ງນັ້ນກໍຄືເຄື່ອງມືເພື່ອນຳໃຊ້ໃນການພົວພັນກັບມະນຸດ. ສະນັ້ນ, ຈຶ່ງເກີດມີຜູ້ຄົນໃນທ່າມກາງສິ່ງມີຊີວິດທີ່ຖືກສ້າງຂຶ້ນທີ່ເວົ້າ ແລະ ປະຕິບັດພາລະກິດຕາງໜ້າພະເຢໂຮວາ, ເຊິ່ງນັ້ນຄືວິທີທີ່ບຸດຊາຍຂອງມະນຸດ ແລະ ສາສະດາທັງຫຼາຍໄດ້ມາກະທຳພາລະກິດທ່າມກາງມະນຸດ. ບຸດຊາຍຂອງມະນຸດໄດ້ປະຕິບັດພາລະກິດທ່າມກາງມະນຸດ ໂດຍຕາງໜ້າພະເຢໂຮວາ. ການທີ່ຖືກພະເຢໂຮວາເອີ້ນວ່າ ບຸດຊາຍຂອງມະນຸດ ໝາຍຄວາມວ່າ ຜູ້ຄົນດັ່ງກ່າວຕັ້ງຂໍ້ບັນຍັດແທນພະເຢໂຮວາ. ພວກເຂົາຍັງເປັນມະຫາປະໂລຫິດທ່າມກາງຜູ້ຄົນຂອງອິດສະຣາເອນ, ມະຫາປະໂລຫິດທີ່ຖືກເບິ່ງແຍງ ແລະ ປົກປ້ອງໂດຍພະເຢໂຮວາ ແລະ ເປັນຜູ້ທີ່ຖືກພະວິນຍານຂອງພະເຢໂຮວາເຮັດພາລະກິດໃນຕົວ. ພວກເຂົາເປັນຜູ້ນຳໃນທ່າມກາງຜູ້ຄົນ ແລະ ຮັບໃຊ້ພະເຢໂຮວາໂດຍກົງ. ໃນທາງກົງກັນຂ້າມ, ສາສະດາແມ່ນຜູ້ອຸທິດຕົນເພື່ອເວົ້າແທນພະເຢໂຮວາຕໍ່ຜູ້ຄົນທົ່ວແຜ່ນດິນ ແລະ ຕໍ່ທຸກຊົນເຜົ່າ. ພວກເຂົາຍັງໄດ້ທຳນາຍພາລະກິດຂອງພະເຢໂຮວາ. ບໍ່ວ່າຈະເປັນບຸດຊາຍຂອງມະນຸດ ຫຼື ສາສະດາ, ທຸກຄົນແມ່ນຖືກຍົກສູງໂດຍພະວິນຍານຂອງພະເຢໂຮວາເອງ ແລະ ມີພາລະກິດຂອງພະເຢໂຮວາສະຖິດໃນພວກເຂົາ. ໃນທ່າມກາງຜູ້ຄົນ, ພວກເຂົາເປັນຄົນທີ່ເປັນຕົວແທນໃຫ້ກັບພະເຢໂຮວາໂດຍກົງ. ພວກເຂົາປະຕິບັດພາລະກິດ ເພາະວ່າພວກເຂົາຖືກຍົກສູງໂດຍພະເຢໂຮວາ ແລະ ບໍ່ແມ່ນຍ້ອນວ່າພວກເຂົາເປັນເນື້ອໜັງທີ່ໄດ້ບັງເກີດຈາກພະວິນຍານບໍລິສຸດ. ດັ່ງນັ້ນ, ເຖິງແມ່ນວ່າພວກເຂົາຈະຄືກັນໃນການເວົ້າ ແລະ ການປະຕິບັດພາລະກິດໃນນາມຂອງພະເຈົ້າ, ບຸດຊາຍມະນຸດ ແລະ ສາສະດາເຫຼົ່ານັ້ນທີ່ຢູ່ໃນຍຸກແຫ່ງພະບັນຍັດ ບໍ່ແມ່ນເນື້ອໜັງຂອງພະເຈົ້າຜູ້ບັງເກີດເປັນມະນຸດ. ພາລະກິດຂອງພະເຈົ້າໃນຍຸກແຫ່ງພະຄຸນ ແລະ ຍຸກສຸດທ້າຍ ແມ່ນກົງກັນຂ້າມກັນຢ່າງຊັດເຈນ, ເພາະວ່າພາລະກິດຂອງຄວາມຫຼອດພົ້ນ ແລະ ການພິພາກສາມະນຸດ ແມ່ນປະຕິບັດໂດຍພະເຈົ້າຜູ້ບັງເກີດເປັນມະນຸດເອງ ແລະ ເພາະສະນັ້ນ ຈຶ່ງບໍ່ຈຳເປັນຕ້ອງຍົກສູງອີກຄັ້ງ ເພື່ອໃຫ້ສາສະດາ ແລະ ບຸດຊາຍຂອງມະນຸດປະຕິບັດພາລະກິດໃນນາມຂອງພະອົງ. ໃນສາຍຕາຂອງມະນຸດ, ແມ່ນບໍ່ມີຄວາມແຕກຕ່າງທີ່ສຳຄັນລະຫວ່າງແກ່ນແທ້ ແລະ ວິທີການປະຕິບັດພາລະກິດຂອງພວກເຂົາ. ຍ້ອນສາເຫດນີ້, ຜູ້ຄົນຈຶ່ງສັບສົນຢູ່ສະເໝີ ລະຫວ່າງພາລະກິດຂອງພະເຈົ້າຜູ້ບັງເກີດເປັນມະນຸດ ກັບພາລະກິດຂອງສາສະດາ ແລະ ບຸດຊາຍຂອງມະນຸດ. ຮູບລັກສະນະຂອງພະເຈົ້າຜູ້ບັງເກີດເປັນມະນຸດ ໂດຍພື້ນຖານແລ້ວ ແມ່ນຄືກັນກັບສາສະດາ ແລະ ບຸດຊາຍຂອງມະນຸດ. ແລ້ວພະເຈົ້າຜູ້ບັງເກີດເປັນມະນຸດຍິ່ງເປັນຄົນປົກກະຕິ ແລະ ເປັນຄວາມຈິງຫຼາຍກວ່າຜູ້ປະກາດພະທຳນັ້ນອີກ. ດ້ວຍເຫດນີ້, ມະນຸດຈຶ່ງບໍ່ສາມາດເບິ່ງອອກເຖິງຄວາມແຕກຕ່າງລະຫວ່າງພວກເຂົາ. ມະນຸດໃສ່ໃຈແຕ່ຮູບລັກສະນະ ໂດຍບໍ່ຮູ້ເລີຍວ່າ ທັງສອງບໍ່ມີຄວາມແຕກຕ່າງກັນຫຼາຍ, ເຖິງວ່າທັງສອງຈະຄ້າຍຄືກັນໃນການເຮັດພາລະກິດ ແລະ ໃນການເວົ້າ. ມີຄວາມແຕກຕ່າງທີ່ສຳຄັນລະຫວ່າງພວກເຂົາ, ເນື່ອງຈາກວ່າຄວາມສາມາດຂອງມະນຸດໃນການຈຳແນກສິ່ງຕ່າງໆແມ່ນຕ່ຳຫຼາຍ. ເຂົາຈຶ່ງບໍ່ສາມາດຈຳແນກບັນຫາພື້ນຖານໄດ້ ແລ້ວແຮງໄກທີ່ຈະເປັນສິ່ງທີ່ຊັບຊ້ອນ. ເມື່ອສາສະດາ ແລະ ຜູ້ຄົນທີ່ຖືກໃຊ້ໂດຍພະວິນຍານບໍລິສຸດໄດ້ເວົ້າ ແລະ ເຮັດພາລະກິດ, ນີ້ກໍເພື່ອປະຕິບັດໜ້າທີ່ຂອງມະນຸດ, ເພື່ອຮັບໃຊ້ໜ້າທີ່ຂອງສິ່ງມີຊີວິດທີ່ຖືກສ້າງຂຶ້ນ, ແລະ ມັນແມ່ນບາງສິ່ງທີ່ມະນຸດຄວນເຮັດ. ຢ່າງໃດກໍຕາມ, ພະທຳ ແລະ ພາລະກິດຂອງພະເຈົ້າຜູ້ບັງເກີດເປັນມະນຸດ ແມ່ນເພື່ອດຳເນີນພັນທະກິດຂອງພະອົງ. ເຖິງແມ່ນວ່າຮູບຮ່າງພາຍນອກຂອງພະອົງຈະເປັນສິ່ງມີຊີວິດທີ່ຖືກສ້າງຂຶ້ນ, ພາລະກິດຂອງພະອົງກໍບໍ່ແມ່ນເພື່ອເຮັດໜ້າທີ່ຂອງພະອົງ, ແຕ່ແມ່ນເພື່ອພັນທະກິດຂອງພະອົງ. ຄຳວ່າ ໜ້າທີ່ ແມ່ນໃຊ້ກັບສິ່ງມີຊີວິດທີ່ຖືກສ້າງຂຶ້ນ, ໃນຂະນະທີ່ຄຳວ່າ ພັນທະກິດ ແມ່ນໃຊ້ກັບເນື້ອໜັງຂອງພະເຈົ້າຜູ້ບັງເກີດເປັນມະນຸດ. ທັງສອງຢ່າງແມ່ນມີຄວາມແຕກຕ່າງທີ່ສຳຄັນ. ທັງສອງຢ່າງບໍ່ສາມາດນຳໃຊ້ແທນກັນໄດ້. ພາລະກິດຂອງມະນຸດແມ່ນເພື່ອປະຕິບັດໜ້າທີ່ຂອງພວກເຂົາເທົ່ານັ້ນ, ໃນຂະນະທີ່ພາລະກິດຂອງພະເຈົ້າແມ່ນເພື່ອຄຸ້ມຄອງ ແລະ ດຳເນີນພັນທະກິດຂອງພະອົງ. ດັ່ງນັ້ນ, ເຖິງແມ່ນມີສາວົກຫຼາຍຄົນທີ່ຖືກໃຊ້ໂດຍພະວິນຍານບໍລິສຸດ ແລະ ມີສາສະດາຫຼາຍຄົນທີ່ມີພະອົງສະຖິດຢູ່ໃນພວກເຂົາ, ພາລະກິດ ແລະ ຄຳເວົ້າຂອງພວກເຂົາ ແມ່ນພຽງເພື່ອປະຕິບັດໜ້າທີ່ຂອງພວກເຂົາ ໃນນາມເປັນສິ່ງມີຊີວິດທີ່ຖືກສ້າງຂຶ້ນເທົ່ານັ້ນ. ການທຳນາຍຂອງພວກເຂົາອາດຈະເກີນແນວທາງແຫ່ງຊີວິດທີ່ກ່າວໂດຍພະເຈົ້າຜູ້ບັງເກີດເປັນມະນຸດ, ແລະ ແມ່ນແຕ່ຄວາມເປັນມະນຸດຂອງພວກເຂົາອາດພົ້ນເດັ່ນກວ່າພະເຈົ້າຜູ້ບັງເກີດເປັນມະນຸດ. ແຕ່ພວກເຂົາແມ່ນຍັງເຮັດໜ້າທີ່ຂອງພວກເຂົາ ແລະ ບໍ່ໄດ້ປະຕິບັດພັນທະກິດ. ໜ້າທີ່ຂອງມະນຸດໝາຍເຖິງວຽກງານຂອງມະນຸດ. ມັນເປັນສິ່ງທີ່ມະນຸດສາມາດໄດ້ຮັບ. ຢ່າງໃດກໍຕາມ, ພັນທະກິດທີ່ດຳເນີນໂດຍພະເຈົ້າຜູ້ບັງເກີດເປັນມະນຸດ ແມ່ນກ່ຽວຂ້ອງກັບການຄຸ້ມຄອງຂອງພະອົງ, ແລະ ມະນຸດບໍ່ສາມາດໄດ້ຮັບສິ່ງນີ້ໄດ້. ບໍ່ວ່າພະເຈົ້າຜູ້ບັງເກີດເປັນມະນຸດຈະກ່າວ, ເຮັດພາລະກິດ ຫຼື ສະແດງເຖິງຄວາມມະຫັດສະຈັນ, ພະອົງແມ່ນກະທຳພາລະກິດອັນປະເສີດຢູ່ທ່າມກາງການຄຸ້ມຄອງຂອງພະອົງ, ແລະ ມະນຸດບໍ່ສາມາດເຮັດພາລະກິດດັ່ງກ່າວແທນພະອົງໄດ້. ພາລະກິດຂອງມະນຸດແມ່ນເພື່ອປະຕິບັດໜ້າທີ່ຂອງພວກເຂົາ ໃນຖານະທີ່ເປັນສິ່ງມີຊີວິດທີ່ຖືກສ້າງຂຶ້ນເທົ່ານັ້ນ, ຢູ່ໃນຂັ້ນຕອນໃດໜຶ່ງຂອງພາລະກິດແຫ່ງການຄຸ້ມຄອງຂອງພະເຈົ້າ. ຖ້າຂາດການຄຸ້ມຄອງຂອງພະເຈົ້າ, ນັ້ນກໍຄື ຖ້າພັນທະກິດຂອງພະເຈົ້າຜູ້ບັງເກີດເປັນມະນຸດສູນເສຍໄປ, ໜ້າທີ່ຂອງສິ່ງມີຊີວິດທີ່ຖືກສ້າງຂຶ້ນກໍຈະສູນເສຍໄປ. ພາລະກິດຂອງພະເຈົ້າໃນການດຳເນີນພັນທະກິດຂອງພະອົງແມ່ນເພື່ອຄຸ້ມຄອງມະນຸດ, ໃນຂະນະການປະຕິບັດໜ້າທີ່ຂອງມະນຸດແມ່ນການເຮັດພັນທະຂອງຕົວເອງໃຫ້ສຳເລັດ ເພື່ອຕອບສະໜອງຄວາມຕ້ອງການຂອງພະຜູ້ສ້າງ ແລະ ບໍ່ສາມາດຖືວ່າເປັນການດຳເນີນພັນທະກິດຂອງຄົນເຮົາ. ສຳລັບທາດແທ້ຂອງພະເຈົ້າທີ່ມີຢູ່ໃນຕົວ ກໍຄືພະວິນຍານຂອງພະອົງ. ພາລະກິດຂອງພະເຈົ້າກໍຄືການຄຸ້ມຄອງຂອງພະອົງ. ແຕ່ສຳລັບພະເຈົ້າຜູ້ບັງເກີດເປັນມະນຸດ, ຜູ້ທີ່ມີຮູບຮ່າງພາຍນອກຂອງສິ່ງມີຊີວິດທີ່ຖືກສ້າງຂຶ້ນ, ພ ພາລະກິດຂອງພະອົງ ຄືການດຳເນີນພັນທະກິດຂອງພະອົງ. ບໍ່ວ່າພາລະກິດໃດທີ່ພະອົງກະທຳ, ແມ່ນເປັນການດຳເນີນພັນທະກິດຂອງພະອົງ. ສິ່ງທີ່ມະນຸດສາມາດເຮັດໄດ້ກໍຄື ປະຕິບັດໃຫ້ດີທີ່ສຸດ ຢູ່ໃນຂອບເຂດຂອງການຄຸ້ມຄອງ ແລະ ພາຍໃຕ້ການນຳພາຂອງພະອົງ.